ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມຂ່າວຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການຮ້ອງວ່າເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ໃນມື້ນີ້ອີກກໍເຊັ່ນເຄີຍ ເປັນລາຍສັບປະດາ, ຄະນະຈັດທຳຂອງພວກເຮົາກໍມີສອງຄົນ, ມີຂ້າພະເຈົ້າເອງ ມາລັງ ຄຳໂຊກ ຈາກພອດແລນ ໂອເຣກອນ ແລະ ທ່ານ ໄມໂກ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ໄດ້ມີໂອກາດມາພົບກັບທ່ານຜູ້ຊົມທາງບ້ານ. ເປີດໂອກາດ ເຊີນໃຫ້ທ່ານ ໄມໂກ ແພງດີ ຖາມຂ່າວທ່ານຜູ້ຕິດຕາມລາຍການທາງບ້ານເຮົາຊະ. ຂໍເຊີນ ກ່ອນເຮົາຈະເຂົ້າໃນລາຍການຂອງເຮົາຕໍ່ໄປ, ມີຂ່າວສຳຄັນຫຼາຍໆມື້ນີ້. ຂໍເຊີນເດີທ່ານ ໄມໂກ ແພງດີ. ໂອເຄ ກະກ່ອນອື່ນກະຂໍຖາມສະບາຍດີທ່ານປະທານວັນລັງ ຄຳສຸກ ເຈົ້າ ແລ້ວກໍຂໍຖາມສະບາຍດີສະມາຊິກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລະກໍຂໍສະບາຍດີພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ. ມື້ນີ້ກະເປັນມື້ປະຈຳຂອງອາທິດ, ພວກເຮົາກໍໄດ້ມາອອກຂ່າວ ມາໂອ້ລົມກັບພໍ່ແມ່ພີ່ນ້ອງລາວເຮົາເນາະ. ເຮົາກໍບໍ່ໄດ້ຖິງໄດ້ປະ ຮອດປະຈຳອາທິດແລ້ວ ເຮົາກໍມາອອກຂ່າວເນາະ. ເອົາ ມີເທົ່ານັ້ນ ແລ້ວກ່ອນຈະເຂົ້າເນື້ອໃນເນາະ ທ່ານວັນລັງ. ໂອເຄ ຢາກຂໍປະຊາສຳພັນມາກ່ອນລ່ວງໜ້າມື້ນີ້. ທຳມະດາແລ້ວພວກເຮົາຄະນະຈັດທຳມີສາມຄົນ, ມື້ນີ້ຫາຍສາບສູນໄປ, ແຕ່ວ່າກໍເພື່ອ ເນື່ອງຈາກວ່າເວລາ ແລະ ໂອກາດບໍ່ອຳນວຍ, ແມ່ນທ່ານ ຈັນສີ ມະນີວັນ ຈາກນອດຄາໂຣໄລນາ ໃນສະຫະລັດອາເມລິກາ ກໍເປັນທີມປະຈຳ, ແຕ່ວ່າມື້ນີ້ເພິ່ນເຂົ້າມາບໍ່ໄດ້. ແຕ່ກໍມີຫຍັງກໍຕາມ ໂອກາດໜ້າເພິ່ນຈະເຂົ້າມາໃໝ່. ທ່ານ ໄມໂກ ແພງດີ, ອາທິດທີ່ຜ່ານມານີ້ ກໍມີຂ່າວຄາວຕ່າງໆຢູ່ໃນ ສປປ ລາວ ໃນທົ່ວໂລກນີ້ແຫຼະ, ແຕ່ມື້ນີ້ພວກເຮົາຈະໃຊ້ເວລານີ້ ເອົາຂ່າວທີ່ເກີດຂຶ້ນຢູ່ໃນ ສປປ ລາວ ນີ້ ແມ່ນອອກຢູ່ໃນຢູທູບ ກໍແຜ່ຜາຍໄປໃນທົ່ວໂລກນີ້ ໃນສັງຄົມລາວ ໃນເມເດຍ ໂຊຊຽວເມເດຍຕ່າງໆ ກ່ຽວກັບກອງປະຊຸມ ຮ້ອງວ່າກອງປະຊຸມສື່ມວນຊົນລາວທົ່ວປະເທດ. ຊຶ່ງວ່າສື່ມວນຊົນດັ່ງກ່າວນີ້ ກະອັນໜຶ່ງກະແມ່ນ ຄັນຊິເວົ້າແລ້ວກະເປັນປາກສຽງ ແລ້ວກະເປັນເຄື່ອງໄມ້ເຄື່ອງມືທີ່ພັກປະຊາຊົນປະຕິວັດລາວ ເອົາມາໃຊ້ ຫຼື ຮັບໃຊ້ພວກເພິ່ນຫັ້ນມາຕັ້ງແຕ່ເລີ່ມການປະຕິວັດພຸ້ນລະ. ລາງເທື່ອເພິ່ນກະຮ້ອງວ່າສື່ມວນຊົນລາວປະຕິວັດ. ແລະ ໃນກອງປະຊຸມນີ້ ປະຊຸມຂຶ້ນເປີດເມື່ອວັນທີ 15 ເດືອນກໍລະກະດາ 2026 ນີ້ ຢູ່ທີ່ຫໍປະຊຸມແຫ່ງຊາດ ຫຼື ສະພາແຫ່ງຊາດລະ ໂດຍມີທ່ານ ທອງລຸນ ສີສຸລິດ ປະທານປະເທດຂອງ ສປປ ລາວ ແລະກໍເປັນເລຂາທິການໃຫຍ່ອີກເດ້ ທ່ານ ໄມໂກ ແພງດີເນາະ ຂອງພັກປະຊາຊົນປະຕິວັດລາວ. ໃນຄຳກ່າວເປີດກອງປະຊຸມ ໃນໂອວາດໃນກອງປະຊຸມ ມັນຍືດຍາວຫຼາຍ ຄັນຍືດເຍື້ອລະ ຕ່າງໆຫັ້ນລະ ທ່ານກໍຄືຊິໄດ້ຟັງລະ. ມື້ນີ້ຫັ້ນຢາກ ພວກເຮົາຢາກຈະນຳມາ ເພາະວ່າຢູ່ໃນຫັ້ນມັນມີຂໍ້ມູນຕ່າງໆ ທີ່ເປັນຄຳຖາມ ແລະ ຄຳຕອບ ແລ້ວກໍເພິ່ນເວົ້າເອງ ເພິ່ນຕອບເອງຢູ່ໃນຫັ້ນ. ເພື່ອຫຍັງ? ເພິ່ນຢາກລະດົມບໍ ຫຼືຈັ່ງໃດ? ທ່ານໄມໂຄ ແພງດີ ມາຍັງສື່ມວນຊົນລາວນີ້ວ່າເປັນຫຍັງ ສື່ມວນຊົນລາວປັດຈຸບັນນີ້ຈຶ່ງມີການຖົດຖອຍລົງ? ຢາກຂໍຟັງຄຳຄິດຄຳເຫັນກ່ອນເນາະ ຈາກທ່ານໄມໂຄ ແພງດີ ວ່າທ່ານຄິດຈັ່ງໃດ? ຂໍເຊີນເລີຍເດີ ທ່ານໄມໂຄ ແພງດີ. ໂອເຄ ກະເຂົ້າປະເດັນເລື່ອງເນາະ ພໍ່ແມ່ພີ່ນ້ອງລາວກະຊິເຫັນແລ້ວ ຄຳປາໄສຂອງທ່ານປະທານທອງລຸນ ຫຼືວ່າເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວຫັ້ນນະ ກະແມ່ນເພິ່ນນັ້ນແຫຼະ. ແລ້ວເຮົາກະເບິ່ງຢູ່ວ່າໃນໄລຍະນີ້ ລະຍະມາຕົ້ນປີຂອງປີນີ້ແຫຼະ ດຽວນີ້ກະ ການມັນ ເພິ່ນມາເຄື່ອນໄຫວເອົາໃຈໃສ່ວ່າຊັ້ນໄປ ເອົາໃຈໃສ່ມາຊີ້ນຳ ເວົ້າແກ່ສື່ມວນຊົນລາວເຮົານີ້ແຫຼະ ມາລຳໄລອັນນີ້. ບັດນີ້ຫັ້ນເຮົາກໍຫຼຽວຄືນຫຼັງ ໃນໄລຍະເພິ່ນກໍບໍລິຫານບ້ານເມືອງມາ 50 ປີແລ້ວ ມັນກໍຍາວນານສົມຄວນແລ້ວ. ຄັນວ່າເພິ່ນ ອັນນ່າ ຢາກເຮັດ ຢາກປະຕິບັດກັນແທ້ນີ້ ມັນບໍ່ເປັນແບບນີ້ ພໍ່ແມ່ພີ່ນ້ອງ. ແລ້ວມັນກະ ສິ່ງທີ່ຄຳເພິ່ນເວົ້າໄປຫັ້ນ ກັບຄວາມຕື່ນໂຕ ແລະ ຄວາມເຂົ້າໃຈ ແລະກະການດຳລົງຊີວິດຂອງສັງຄົມລາວຂອງເຮົານີ້ນະ ເວົ້າງ່າຍໆ ມັນແມ່ນບໍ່? ມັນຖືກຕ້ອງບໍ່? ຄືເພິ່ນເວົ້າຫັ້ນ ຄືຄຳປາໄສຂອງເພິ່ນເວົ້າຫັ້ນ ຜູ້ໃດກໍໄດ້ຍິນແລ້ວ. ແຕ່ວ່າມາໃນໄລຍະນີ້ ຜູ້ໃດກໍເບິ່ງນຳກັນ ຂ້າພະເຈົ້າກໍຕິດຕາມເບິ່ງຄືກັນ. ມາໄລຍະນີ້ ການເວົ້າຂອງເພິ່ນນີ້ ຄືວ່າມາສົນໃຈເຂົ້າຫາປະຊາຊົນລາວນີ້ ເຂົ້າຫາມວນຊົນລາວນີ້ແຫຼະ ເຂົ້າຂ້າງວ່າຊັ້ນໄປ ຢາກເຂົ້າຂ້າງ ຍ້ອງຍໍວ່າສື່ມວນຊົນລາວນີ້ຕື່ນໂຕໃນການ ອັນນ່າ ປະຕິວັດເພິ່ນ ຈັ່ງຊັ້ນ. ບັດນີ້ການທີ່ວ່າປະຊາຊົນລາວຕື່ນໂຕເຂົ້າໃຈນີ້ ເຂົາຕື່ນໂຕ ເຂົາເຂົ້າໃຈແນວໃດ? ຂ້າພະເຈົ້າຢາກຖາມຄືນວ່າ ເຂົາເຂົ້າໃຈແນວໃດ? ຄັນຖ້າວ່າເຂົາຕື່ນໂຕເຂົ້າໃຈແນວໃດນີ້ ອັນນ່າ ເຂົາຄືເປັນແບບນີ້ ເຂົາເປັນແບບໃດ? ເບິ່ງແລ້ວນີ້ນະ ພວກປະຊາຊົນລາວ ເວົ້າງ່າຍໆລະ ແຮງງານລາວນີ້ນະ ພວກຊາວໜຸ່ມນີ້ລະ ເຂົາເປັນຫຍັງ ຄືວ່າໜີໄປຕ່າງປະເທດເບິດ? ເຂົາຄືໜີໄປຕ່າງປະເທດ? ອັນນີ້ນີ້ບໍ່ແມ່ນວ່າເຂົາໂຕນໜີໂຕນຫຍັງເດ້ ໜີໄປຫາເລື່ອງປາກເລື່ອງທ້ອງນີ້ລະ ຫາຢູ່ຫາກິນນີ້ແຫຼະ ເພາະວ່າເຂົາດຳລົງຊີວິດຢູ່ໃນຫັ້ນບໍ່ໄດ້. ເພື່ອຫຍັງ? ເພື່ອເອົາຕົວລອດ ໄປທຳມາຫາກິນ ໄປເອົາ ອັນນ່າ ເຮັດແນວໃດຊິເອົາຕົວລອດຫັ້ນ. ອັນນີ້ເຮົາເວົ້າງ່າຍໆລະ. ບັດນີ້ຫັ້ນ ຄັນເພິ່ນເວົ້າ ຊິເວົ້າປານໃດກໍຢ່າ ຢູ່ສັງຄົມລາວຫັ້ນ ມັນບໍ່ເປັນແບບຄືເພິ່ນເວົ້າຫັ້ນ ມັນບໍ່ປົກກະຕິ ບໍ່ເປັນຄືເພິ່ນເວົ້າຫັ້ນ. ອັນນີ້ລະເຮັດໃຫ້ ອັນ ສື່ມວນຊົນລາວນີ້ ທີ່ວ່າຂ້າພະເຈົ້າເວົ້າງ່າຍ ເຂົາບໍ່ສົນໃຈ ແລ້ວເຂົາກໍບໍ່ພໍໃຈລະ ໃນການດຳເນີນງານຂອງວຽກພາກລັດ ຂອງລັດຖະບານ ຂອງພັກປະຊາຊົນປະຕິວັດລາວຫັ້ນແຫຼະ. ແລ້ວດຽວນີ້ຫັ້ນ ຄືປະທານທອງລຸນນີ້ແຫຼະ ກໍມັກເວົ້າເລີຍ ເວົ້າແລ້ວເວົ້າອີກ ເພິ່ນຮູ້ຈັກວ່າຄຸນຄ່າຂອງສື່ມວນຊົນລາວ ມັນເປັນກຳລັງແຮງທີ່ສຸດ ເປັນກຳລັງທີ່ກ້າວໜ້າ ເປັນກຳລັງພັດທະນາ ແມ່ນຂອງຊາດ ກໍແມ່ນຕ້ອງໄດ້ອາໄສພວກນີ້. ບັດນີ້ຄັນເພິ່ນເວົ້າຫາໜຶ່ງແລ້ວ ເພິ່ນມີການຫຍັງແດ່? ເພິ່ນຊຸກຍູ້ຫຍັງແດ່? ເຮັດຫຍັງໃຫ້ເຂົາແດ່? ເອົາ ໃຫ້ເຂົາມີກະຕືລືລົ້ນໃນການດຳລົງຊີວິດ. ໃນການດຳລົງຊີວິດກໍຫຍັງ? ກໍຢາກນີ້ລະ ມີວຽກ ແລ້ວກໍມີລາຍໄດ້. ເຮັດແນວໃດ? ແຕ່ມັນຕົງກັນຂ້າມ ຄືຄຳເພິ່ນເວົ້າຫັ້ນ ມັນບໍ່ໄປຮູບນັ້ນ. ອັນນີ້ເຮົາເຫັນ ອັນນີ້ເລື່ອງຕົວຈິງແລ້ວ ເຮົາເອົາຕົວຈິງຊີວິດການເປັນຢູ່ນີ້ມາເບິ່ງນຳກັນ. ສອງມາກໍແມ່ນເລື່ອງເສດຖະກິດນີ້ລະ ໂຕນີ້ລະ ເຮົາເບິ່ງອັນໃຫຍ່ໆນີ້ ແມ່ນເສດຖະກິດນີ້. ເລື່ອງເສດຖະກິດນີ້ເພິ່ນເຮັດຫຍັງດີຂຶ້ນແດ່? ເພິ່ນແກ້ໄຂຫຍັງໄດ້ແດ່? ເຮົາກໍເຫັນເບິ່ງເບິດຟ້າເບິດປີເດ້ ກໍບໍ່ເຫັນຫຍັງ. ແລ້ວກໍຜ່ານໆມາຢູ່ໃນສະພາ ເພິ່ນກໍຖົກຖຽງກັນເບິດ. ອັນໃດທີ່ເຮັດບໍ່ໄດ້ ເພິ່ນກໍເອົາມາເວົ້າກັນຢູ່ຫັ້ນ. ແລ້ວກໍບໍ່ເຫັນວ່າຊິແກ້ໄຂ ຫຼືວ່າເຮັດບໍ່ຫຍັງ ກໍຄືວ່າມິດໄປ. ແຕ່ລະປະຊຸມແຕ່ລະເທື່ອນີ້ ຕົ້ນປີທ້າຍປີເວົ້າກັນເບິດ. ອັນທີ່ໃດເຮັດບໍ່ໄດ້ກໍເອົາມາເວົ້າກັນ ແຕ່ບໍ່ເຫັນແກ້ໄຂຫຍັງໄດ້ເບິດ. ມັນຢູ່ຫັ້ນ. ແລ້ວກໍຄັນຖ້າວ່າສື່ມວນຊົນລາວນີ້ ທີ່ລາງຄົນນີ້ເຂົາເຈົ້າບໍ່ພໍໃຈບໍ ໃນການເວົ້າກັນວ່າ ຫຼືວ່າພວກທີ່ວ່າມີອຳນາດຫັ້ນ ຂອງພັກລັດຫັ້ນລະ ໄປບີບໄປຄະເຂົາເຈົ້າຫຼາຍ ຫຼືວ່າບໍ່ຫານັ້ນເຂົາເຈົ້າຫຼາຍ ບີບເຂົາເຈົ້າຫຼາຍ ເຂົາເຈົ້າກໍອອກເວົ້າ. ຄັນເວົ້າກໍແລ້ວກັນ ເຫັນບໍ່? ພວກທີ່ມີອຳນາດໃນທ້ອງຖິ່ນ ເຈົ້າໜ້າທີ່ນີ້ໄປປາບປາມເຂົາເຈົ້າເດ້ ປາບເຂົາເຈົ້າ. ເຮົາເບິ່ງຢູ່ຫັ້ນ ມັນບໍ່ເຂົ້າກັນກັບສະພາບຕົວຈິງ ກັບປະຊາຊົນລາວ ເຮົາເບິ່ງແລ້ວ. ເພາະສະນັ້ນ ການເວົ້າຈາ ຫຼືວ່າຄຳປາໄສຂອງທ່ານປະທານທອງລຸນນີ້ ມັນບໍ່ສັກສິດ ມັນບໍ່ເຂົ້າທ່າແລ້ວ. ຫຼືບາງຄົນນີ້ເຂົາເຈົ້າຂີ້ຄ້ານ ຄ້ານນຳໄລແລ້ວ ເຫັນບໍ່? ເຂົາເຈົ້າບໍ່ອອກຄຳເຫັນຫຍັງເບິດ. ເຂົາເຈົ້າມີແຕ່ບອກວ່າ ແນວໃດຊິເອົາຕົວລອດເອງ ເຂົາເຈົ້າກໍເຮັດເອງ ໄປທຳມາຫາກິນເຮັດເອງເບິດ ມັນຢູ່ຫັ້ນ. ເພາະວ່າຫຍັງ? ເຂົາເຈົ້າວ່າອາໄສພາກລັດບໍ່ໄດ້ ເຂົາເຈົ້າເວົ້າຢູ່ຫັ້ນ ອາໄສພາກລັດບໍ່ໄດ້. ເວົ້າງ່າຍໆນີ້ລະ ອັນຍົກຕົວຢ່າງນີ້ ອັນນີ້ລະ ເວົ້າເລື່ອງອັນຫົນທາງນີ້ຊະ ຫົນທາງໃນການໄປມານີ້ ໃນຕົວນະຄອນຫຼວງວຽງຈັນ ຫຼືອ້ອມໃນຕົວນະຄອນຫຼວງວຽງຈັນ ຫຼືຢູ່ນອກ ຢູ່ເຂດນອກກໍໄດ້ ແຕ່ເໜືອຮອດໃຕ້ນີ້ເຮົາກໍເຫັນແລ້ວ. ທຳມະດາອັນໝູ່ນີ້ແມ່ນເລື່ອງອັນຂອງວຽກຂອງພາກລັດເບິດ ຂອງລັດຖະບານ ຊິເຮັດໃຫ້ໄດ້ເດ້ ຊິເຮັດ ຊິຊ່ວຍເຫຼືອເຂົາເຈົ້າ ຊິໃຫ້ເຂົາເຈົ້າມີຄວາມສະດວກ. ເຮົາກໍບໍ່ເຫັນຫຍັງ. ລົດ ຄັນວ່າເຮັດສ້າງສາຫຍັງ ມີແຕ່ວ່າເອົາໄປປ່ອຍໃຫ້ເອກະຊົນເຮັດເບິດ ເຮັດແລ້ວກໍໃຫ້ມີບັນຫາເບິດຢູ່ຫັ້ນ. ອັນນີ້ລະ ທ່ານຊິເວົ້າປານໃດກໍຢ່າ ທ່ານຊິຍ້ອງປານໃດກໍຢ່າ ມັນກໍບໍ່ຂຶ້ນ. ເພາະວ່າການປະຕິບັດຂອງທ່ານມັນບໍ່ໄດ້ ມັນອ່ອນແອ ເວົ້າງ່າຍໆຊະ. ຫຼືນີ້ແຫຼະ ເວົ້າກັນເລື່ອງການສໍ້ລາດບັງຫຼວງທີ່ການນີ້ແຫຼະ ກໍແຮ່ງນັບມື້ທະວີຂຶ້ນ ຂະຫຍາຍອອກເບິດທົ່ວປະເທດ ທຸກໆກົມກອງ ຫຼືວ່າບ່ອນໃດຄືກັນລະ ນັບແຕ່ບ້ານພີ້ລະ ຂຶ້ນເມືອບັກຫຼາຍໆ ແຕ່ເຮັດຫຍັງບໍ່ໄດ້ເດ້ ພໍ່ແມ່ພີ່ນ້ອງ ເວົ້າຊື່ໆ. ແລະອີກອັນໜຶ່ງ ເຮົາມາເຫັນ ເຫັນບໍ່ ອັນຜ່ານມາເພິ່ນນີ້ ອັນຕຶມນີ້ ເພິ່ນມາຕັ້ງຕາແສງຂຶ້ນອີກ. ຂ້າພະເຈົ້າກໍຄິດຢູ່ ຄັນຊິເວົ້າເລື່ອງຕະກີ້ມັນກໍອັນເກົ່າແລ້ວ ຄັນຊິເວົ້າເລື່ອງຕາແສງນີ້ກໍ ຕະກີ້ແຕ່ກ່ອນເນາະ ບ້ານເຮົາແຕ່ຄາວກ່ອນ 75 ມັນກໍມີນາຍບ້ານ ຕາແສງ ເມືອງ ແຂວງ ອັນນີ້ມັນຕາໂຕຢູ່ແລ້ວ. ແລ້ວເພິ່ນບໍ່ເວົ້າ ເພິ່ນບໍ່ເຮັດເອົາຕາແສງມາເວົ້າ ໃນໄລຍະທີ່ເພິ່ນມີການຈັດຕັ້ງໃໝ່ ເອົາຕາແສງມາເວົ້າອີກ. ຄັນຕັ້ງຕາແສງມາເວົ້າອີກ ສະແດງວ່າແມ່ນແລ້ວ ອັນນີ້ນີ້ ເຂົາເຈົ້າວ່າເຮັດຕາແສງນີ້ ຕາມຄວາມເຂົ້າໃຈຂອງຂ້າພະເຈົ້າເນາະ ແຕ່ຄາວກ່ອນນີ້ ແມ່ນວ່າຕາແສງນີ້ມາເຮັດວຽກຊ່ອຍນາຍບ້ານເດ້ ເພາະວ່າວຽກນາຍບ້ານຊິຫຼາຍໂພດ. ເພາະສະນັ້ນຕ້ອງເອົາຕາແສງນີ້ມາຂຶ້ນມາຫຍັງ ເພື່ອເອົາມາຊ່ອຍນາຍບ້ານເດ້ ຄັນຊິເວົ້າແລ້ວ. ຄາວແຕ່ເກົ່າໆ ມັນມີຢູ່ຫັ້ນ ມັນມີຢູ່ແລ້ວ. ບັດນີ້ເພິ່ນຈັ່ງມາຈັດຕັ້ງກັນໃໝ່ ໃຜກໍຮູ້ ໃຜກໍເບິ່ງຢູ່ເດ້. ອັນນີ້ລະ ມັນມີຫຼາຍອັນຫຼາຍແນວ ເວົ້າຊື່ໆນີ້ ຜົມນີ້ ຄັນຊິເວົ້າແລ້ວກໍແມ່ນວຽກລັດຖະບານຫັ້ນແຫຼະ ຊິເຮັດແນວໃດ ເຮັດອັນນີ້ເພື່ອຫຍັງ? ເພື່ອຢາກຊ່ອຍສັງຄົມໃຫ້ມັນງ່າຍ ໃນການຕິດຕໍ່ພົວພັນເລື່ອງເຈ້ຍ ເລື່ອງສໍ ເລື່ອງຫຍັງນີ້ແຫຼະ. ແລະອີກອັນໜຶ່ງຫັ້ນ ການເຮັດເຈ້ຍເຮັດສໍຢູ່ໃນ ສປປ ລາວ ນີ້ນະ ຂ້າພະເຈົ້າກໍເຂົ້າໃຈຢູ່ ຂ້າພະເຈົ້າກໍຮູ້ຢູ່ ຍາກ ຊ້າ ຊັກຊ້າ ເສຍເວລາ ເຫັນບໍ່? ເບິ່ງແມ່ເຂົາເຈົ້າເວົ້າກັນ ຫຼືວ່າຖຽງກັນຢູ່ສະພາຄືກັນ ອັນບໍ່ຈຳເປັນກໍໃຫ້ມີຢູ່ຫັ້ນ ອັນວຽກມັນຊິໄປ ອັນເຈ້ຍສໍມັນຊິໄປກໍບໍ່ໄດ້ ແຊ່ຢູ່ຫັ້ນ ຢູ່ຫັ້ນ ຄັນມັນແຊ່ນັ້ນຫຼາຍ ເຂົາເຈົ້າກໍເອົາເງິນຊື້ ເຫັນບໍ່? ມີການ ເຂົາເຈົ້າກໍຢາກໄດ້ວຽກເດ້ ຢາກໃຫ້ວຽກມັນໄປ ກໍມີການຊື້ຈ້າງຈອບອອຍ ກໍແລ້ວກໍເກີດການຊື້ຈ້າງຂີ້ຕົວະແລ້ວບັດນັ້ນ ເຫັນບໍ່? ອັນນັ້ນແຫຼະ ມັນກໍຜົນປະໂຫຍດສ່ວນຕົວເບິດທຸກສິ່ງທຸກຢ່າງ ລະບົບທີ່ເພິ່ນປະຕິບັດຮັບໃຊ້ພໍ່ແມ່ພີ່ນ້ອງລາວຢູ່ຫັ້ນ ຂ້າພະເຈົ້າລະ ມັນບໍ່ເຫັນຫຍັງສະດວກຢູ່ຫັ້ນ. ນີ້ລະ ສັງຄົມລາວມັນເປັນແບບນີ້ ລະກະໃຫ້ພໍ່ແມ່ພີ່ນ້ອງກໍເບິ່ງແລ້ວເຂົ້າໃຈຄືກັນ ຂ້າພະເຈົ້າເບິ່ງ ແຕ່ເຂົາເຈົ້າບໍ່ກ້າເວົ້າ ບໍ່ກ້າເວົ້າກ້າວ່າ ເພາະວ່າລະບົບການຄຸ້ມຄອງ ປົກຄອງຂອງທ່ານນີ້ ແມ່ນລະບົບຜະເດັດການ ແມ່ນອຳນາດຂຶ້ນນຳພັກລັດ ອຳນາດນຳຫົວໜ້າ ອຳນາດນຳຜູ້ທີ່ມີອັນນັ້ນນະ ເປັນຫົວໜ້າລະ ໃຊ້ເຮັດໄປ ເຫັນບໍ່? ເຮັດຜິດຫຼາຍກວ່າເຮັດຖືກ ມັນຢູ່ຫັ້ນ. ນີ້ລະມັນຈຶ່ງມີບັນຫາການສ້າງສາພັດທະນາ ມັນມີບັນຫາໄປເບິດຢູ່ຫັ້ນ ພໍ່ແມ່ພີ່ນ້ອງລາວ. ບໍ່ແມ່ນພວກເຮົານີ້ໂຈມຕີເດ້ ເຮົາເຫັນວ່າມັນມີບັນຫາລະ ເຫັນວ່າມັນບໍ່ໄປ ມັນຊັກຊ້າເບິດ ການສ້າງສາພັດທະນາອັນໃດຄືກັນເບິດ. ຊິເວົ້າປານໃດກໍເວົ້າ ຄັນເວົ້າໄປເວົ້າມາກໍບໍ່ຕ່າງຫຍັງ ທ່ານກໍເວົ້າເລົ່າທິດສະດີແຫຼະ ເລົ່າບົດທ່ອງຂຶ້ນໃຈຢູ່ຫັ້ນແຫຼະ ມັນບໍ່ໄປເດ້ ເອົາກັບສະພາບຕົວຈິງ. ກໍຊິຝືນເຮັດໄປຢູ່ຫວາ ຫຼືວ່າແນວໃດ ເຫັນບໍ່? ແລ້ວປານນັ້ນເພິ່ນວ່າ ແຕ່ວ່າປະຊາຊົນລາວນີ້ຕື່ນໂຕ ເພິ່ນວ່າ ສື່ສານມວນຊົນລາວນີ້ຕື່ນໂຕ. ຕື່ນໂຕແນວໃດ? ຂ້າພະເຈົ້າວ່າຕື່ນໂຕແນວໃດ? ຕື່ນໂຕແບບໃດ? ຕື່ນໂຕຍ້ອງຍໍທ່ານບໍ? ຢູ່ຫັ້ນ ແລ້ວກະຄັນຖ້າວ່າລັດຖະບານເຮັດໄດ້ທຸກສິ່ງທຸກຢ່າງ ອັນໃດມັນກ້າວໜ້າມັນໄປນີ້ ຂ້າພະເຈົ້າມັນບໍ່ວ່າ ທຸກສິ່ງທຸກຢ່າງມັນຖອຍຫຼັງໝົດ ມັນຢູ່ຫັ້ນ. ບັດນີ້ຫັນມາເວົ້າເລື່ອງ ເອົານີ້ແຫຼະ ເລື່ອງການສຶກສານີ້ຄືກັນແຫຼະ ເຮົາກໍເບິ່ງຄືກັນ ມັນບໍ່ໄປ ມັນຖອຍຫຼັງເດ້ ເຫັນບໍ່? ໂອ້ ຖອຍຫຼັງແລ້ວເດ້ ເພາະວ່ານັກຮຽນກໍຮູ້ຈັກແລ້ວ ເຂົາບໍ່ໄປຮຽນ ຮຽນກໍຮຽນໜ້ອຍ ຜູ້ໃດຮຽນກໍມີແຕ່ພວກຜູ້ທີ່ມີຖານະດີ ມີຖານະດີ ລູກເຈົ້າລູກນາຍບໍ ຈຶ່ງໄດ້ຮຽນ. ພວກປະຊາຊົນທຳມະດາບໍ່ໄດ້ຮຽນຢູ່ຫັ້ນ. ຄັນຖ້າວ່າທ່ານເຮັດດີບໍ ບໍລິຫານບ້ານເມືອງດີ ເຈົ້າພຸ້ນ ເຈົ້າຕ້ອງ ອັນນ່າ ບ້ານນອກບ້ານນາ ຕ້ອງໃຫ້ມັນມີການທົ່ວເຖິງ ໄດ້ຮັບການສຶກສາ. ເລື່ອງໂຮງຮຽນຕ້ອງຂະຫຍາຍ ຕ້ອງໃຫ້ເຮັດໃຫ້ເຂົາ ນາຍຄູບໍຕ່າງໆ. ຄັນມາປຽບທຽບໃສ່ຄຸນຫຼັງນີ້ ໂອ້ ມັນໄກກັນເດ້ ພໍ່ແມ່ພີ່ນ້ອງ ບໍ່ແມ່ນຂ້າພະເຈົ້າຕ້ອງຍ້ອງ. ແຕ່ກີ້ເຂົາເຈົ້າ ແຕ່ສະໄໝພະລາຊະອານາຈັກລາວນີ້ ເຂົາເຈົ້າເຮັດ ປະຊາຊົນລາວກໍມີແຕ່ 3 ລ້ານປາຍເວລານັ້ນ ແຕ່ກ່ອນ 75 ທຸກສິ່ງທຸກຢ່າງມັນກໍໂອເຄໄປໝົດ. ຊີວິດການເປັນຢູ່ສັງຄົມລາວກໍດີເດ້ ພໍ່ແມ່ພີ່ນ້ອງ ທຸກສິ່ງທຸກຢ່າງ ທີ່ດ້ານສັດທາບໍ ການສຶກສາບໍ ທຸກສິ່ງທຸກຢ່າງ. ອັນນີ້ບໍ່ແມ່ນຂ້າພະເຈົ້າຍ້ອງນະ ຂ້າພະເຈົ້າເວົ້າຄວາມຊື່. ຖ້າວ່າຜູ້ໃດຢູ່ໃນໄລຍະນັ້ນ ກໍຊິເຂົ້າໃຈດີ ທີ່ວ່າພວກແກ່ ພວກອາວຸໂສຫັ້ນແຫຼະ. ແມ່ນແລ້ວ ພວກນ້ອຍ ພວກລຸງນ້ອຍລູກຫຼານນີ້ບໍ່ຮູ້ເລື່ອງແລ້ວ ກ່ອນ 75 ນີ້. ດຽວນີ້ໄດ້ແຕ່ຮູ້ແຕ່ຫຼັງຈາກ 75 ນີ້ ພັກລັດເວົ້າອັນໃດກໍຊິຟັງໄປເບິ່ງໄປ ແຕ່ບໍ່ເຫັນບໍ່ຮູ້. ພວກອາວຸໂສນີ້ເຂົາເຈົ້າຮູ້ເດ້ ເຂົາເຈົ້າປຽບທຽບ ຄືພວກອັນນີ້ແຫຼະ ພວກຂ້າພະເຈົ້ານີ້ແຫຼະ ເຫັນເບິດແຫຼະ ທຸກສິ່ງທຸກຢ່າງ ຢູ່ຄາວແຕ່ກ່ອນ 75 ແລ້ວກໍມາເຫັນສະພາບອັນນີ້. ອັນນີ້ເຮົາບໍ່ຕ້ອງຕົວະກັນ. ບັດນັ້ນເພິ່ນກໍບອກວ່າ ເອົາຄວາມຈິງເດີ ເອົາຄວາມຈິງນີ້ແມ່ນແທ້ ຄວາມຈິງເປັນຂອງບໍ່ຕາຍໂຕ ແລະ ກັບຄວາມສັດຈະທຳນີ້ແມ່ນແທ້. ຢູ່ໃສເບິດໂລກນີ້ແມ່ນວ່າເຂົາເອົາໂຕນີ້ລະເປັນຫຼັກ ເປັນຫຼັກໃນການປະຕິບັດວຽກງານຕ່າງໆ ຂັ້ນພື້ນຖານ ຂັ້ນປະຊາຊົນ ຫຼືວ່າຂັ້ນທາງການລັດຖະບານ ແຕ່ມັນອາໄສໂຕນີ້ລະ ເອົາຄວາມຈິງນີ້ແຫຼະ ເອົາສະພາບຄວາມເປັນຈິງນີ້ແຫຼະ ບໍ່ບິດເບືອນ. ຄັນບິດເບືອນນີ້ ອັນນັ້ນ ອັນນີ້ຂ້າພະເຈົ້າຈະຂໍເວົ້າຊິໃສ່ອີກໜ້ອຍໜຶ່ງ ວ່າເລື່ອງຄວາມຈິງນີ້ນະ ຫຼືເປັນການບິດເບືອນນີ້ ເພາະວ່າຂ້າພະເຈົ້າກໍມາເຫັນ ເວລາຂ້າພະເຈົ້າໄປເຮັດວຽກຢູ່ນຳເດັກນ້ອຍນຳໂຮງຮຽນນະ ຂ້າພະເຈົ້າວ່າໄປເຮັດວຽກຢູ່ນຳອັນນັ້ນ ໂຮງຮຽນຢູ່ນຳອາເມລິກາ ຢູ່ແຊນດີເອໂກນີ້ 5 ປີເດ້. ພຸ້ນເຮັດມາໝົດລະ ແຕ່ອັນນ່າ preschool ບໍ elementary school ບໍ middle school ບໍ ຂ້າພະເຈົ້າໄດ້ເຮັດໝົດຢູ່ຫັ້ນ. ແລະອີກອັນໜຶ່ງກໍມາສອນເລື່ອງ social study ເຂົາເຈົ້ານີ້ ເຂົາເຈົ້າສອນເດັກນ້ອຍນີ້ນະ ສອນບໍ່ໃຫ້ຂີ້ຕົວະ. ສອນບໍ່ໃຫ້ເດັກນ້ອຍຂີ້ຕົວະເດ້ ເພາະວ່າຄັນຖ້າວ່າເຈົ້າຕົວະຫັ້ນນະ ເຈົ້າໃຫ້ຂໍ້ມູນຂີ້ຕົວະຫັ້ນນະ ມັນບໍ່ໄປວຽກງານ ມັນຕົວະໄປໝົດ ແລ້ວມັນກໍເພໄປໝົດ. ເພາະສະນັ້ນເດັກນ້ອຍອາເມລິກາມັນຮູ້ຈັກ ມັນບໍ່ຕົວະ ເພາະວ່າໂຮງຮຽນເຂົາສອນແຕ່ນ້ອຍໆພຸ້ນ ຫ້າມບໍ່ໃຫ້ຕົວະ ໃຫ້ເວົ້າຄວາມຈິງ. ຄັນຖ້າວ່າຈະຕົວະ ມັນຜິດໄປໝົດ ເຫັນບໍ່? ບັດນີ້ຂ້າພະເຈົ້າໄດ້ຍິນທ້າວລຸງມາເວົ້າເລື່ອງຄວາມຈິງ ອັນນີ້ແຫຼະ ເອົາຄວາມຈິງແລ້ວມາເວົ້າກັນ ທຸກສິ່ງທຸກຢ່າງຄືກັນ. ຄັນມັນຕົວະນີ້ນະ ມັນເພໄປໝົດ ວຽກມັນກໍບໍ່ເດີນບໍ່ໄປ. ຕົວຢ່າງຄືອັນນັ້ນ AI ຄືກັນ ຄັນເຈົ້າເອົາປ້ອນຂໍ້ມູນຂີ້ຕົວະ ມັນກໍຂີ້ຕົວະໄປໝົດ. ຜູ້ທີ່ປ້ອນຂໍ້ມູນເຂົ້າ AI ເອົາ system ມັນຄືກັນ. ແລ້ວກໍຈະວ່າຄວາມເປັນຈິງ ດຽວນີ້ເພິ່ນມາຫັນເອົາຄວາມເປັນຈິງເດ້ ເພິ່ນວ່າຄວາມຈິງນີ້ເໜືອທຸກສິ່ງທຸກຢ່າງ. ຖືກຕ້ອງ ອັນນັ້ນແມ່ນແທ້ ໃຜກໍຮັບຮູ້ເບິດໂລກນີ້. ເລື່ອງຄວາມສັດຈະທຳນີ້ຄືກັນ ເຈົ້າເອົາຄວາມສັດຈະທຳ ຄວາມຊື່ສັດ ແລ້ວຄວາມມັນແມ່ນລະ ເອົາມາເວົ້າກັນ ມັນຈະຄ່ອຍໄປ. ຄັນເຈົ້າໄປບິດເບືອນເຮັດແນວອື່ນນີ້ ເຂົາຕ້ອງຕີໂຈມຕີໝົດ. ຊິບໍ່ວ່າຢູ່ສັງຄົມໃດຄືກັນ ຢູ່ລັດທິໃດກໍຄືກັນໝົດ. ອັນນີ້ແຫຼະເປັນພື້ນຖານຂອງສັງຄົມ ຂອງມະນຸດເຮົາ ທີ່ວ່າໃຊ້ປັດຈຸບັນ ໃຊ້ອັນປະຈຳວັນເດ້. ຖືກຕ້ອງ ອັນນີ້ນີ້ ຂ້າພະເຈົ້າບໍ່ຕິ. ດຽວນີ້ເພິ່ນມາເນັ້ນໜັກອັນນີ້ ຂ້າພະເຈົ້າວ່າ ໂອ້ ດຽວນີ້ນີ້ເພິ່ນມາສົນໃຈອັນນີ້ ແຕ່ກີ້ເພິ່ນບໍ່ເວົ້າເດ້ ດຽວນີ້ມາເວົ້າເດ້. ທ່ານປະທານທອງລຸນນີ້ມາເວົ້າ ມາສົນໃຈອັນນີ້. ດຽວນີ້ຂ້າພະເຈົ້າວ່າເພິ່ນກໍຄືທີ່ຄິດໄດ້ແລ້ວ. ຄັນເປັນຈັ່ງຊັ້ນກໍຍັງບໍ່ເຜີຍແຜ່. ເຜີຍແຜ່ຍັງໃຫ້ພະນັກງານພັກລັດເຈົ້າຫັ້ນແຫຼະ ຄະນະລັດຖະບານພັກລັດເຈົ້າປະຕິບັດໃຫ້ມັນໄດ້ ເຮັດໃຫ້ມັນໄດ້. ຄືເບິ່ງຫັ້ນແຫຼະ ເວົ້າງ່າຍໆ ຄືເລື່ອງສານນີ້ແຫຼະ. ນີ້ແຫຼະບັນຫາໜັກທີ່ສຸດ ເລື່ອງສານນີ້ ຕົວະຕົ້ມກັນບໍ່ແມ່ນຂອງງ່າຍ. ເອົາເງິນໃຫ້ເຂົາ ເຂົາຍັງວ່າຫຍັງບໍ່ ຄົນມີເງິນນີ້ບໍ່ໄດ້ຂຶ້ນ ບໍ່ໄດ້ອັນນັ້ນແຫຼະ ບໍ່ໄດ້ເຂົ້າຄຸກແລ້ວ ສະແດງວ່າພວກເຈົ້າຊື້ຈ້າງເອົາ. ຄວາມສັດຈະທຳ ຄວາມຊື່ສັດບໍ່ມີ ຄວາມຈິງບໍ່ມີ ເຫັນບໍ່? ກໍຈັ່ງຊັ້ນແລ້ວ ເວົ້າງ່າຍໆຊະ ອັນນີ້ນີ້ປະຊາຊົນລາວກໍຊິເຂົ້າໃຈດີເບິດລະ ເບິ່ງເອົາເອງ. ອັນນີ້ທ່ານປະທານວັນລຸງນີ້ແມ່ນວືນອັນນີ້ຂຶ້ນມາເດ້. ຂ້າພະເຈົ້າເວົ້າຄວາມເວົ້າຂອງຄວາມຖະແຫຼງການເພິ່ນ ມີໃນກອງປະຊຸມຢູ່ໃສແຕ່ລະບ່ອນລະບ່ອນ. ນີ້ລະ ເ ພໍ່ແມ່ພີ່ນ້ອງລາວກໍເບິ່ງໄປນຳກັນ ວ່າມັນເປັນແນວໃດເນາະ. ບໍ່ແມ່ນເຮົາໃສ່ຮ້າຍປ້າຍສີດອກ ທຸກສິ່ງທຸກຢ່າງ ຄວາມຈິງມັນກໍບໍ່ໜີຈາກຄວາມຈິງ. ເອົານີ້ລະ ອັນນີ້ຄືທຸກຢ່າງມັນກໍກັບມາເລື່ອງຄວາມຈິງຄືເກົ່າ. ເອົາ ທ່ານວັນລັງ ຂ້າພະເຈົ້າຂໍຈົບເທົ່ານີ້ກ່ອນ. ເອົາ ໂອເຄ ຂອບໃຈຫຼາຍນຳທ່ານແມ່ຄູແພງດີ. ທ່ານຜູ້ຊົມທາງບ້ານທີ່ເຄົາລົບ, ລາຍການທີ່ທ່ານຊົມຢູ່ໃນຂະນະນີ້ ແມ່ນລາຍການຮ້ອງວ່າ ເຈາະບັນຫາຊອກຫາທາງອອກ ເປັນລາຍການນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ເປັນລາຍການປະຈຳສັບປະດາ ຊຶ່ງພວກເຮົາມີເວລາແລະອອກມາເວົ້າ ແລ້ວກໍມາວິຈານນຳຂ່າວ ຂ່າວຄວາມຈິງ ບໍ່ແມ່ນຂ່າວຂີ້ຕົວະ ມາສະເໜີເພື່ອການຮຽນຮູ້ ເພື່ອເຂົ້າໃຈຄວາມເປັນມາດ້ານປະຫວັດສາດ ແລະ ປັດຈຸບັນຂອງ ສປປ ລາວ. ໃນມື້ນີ້ ຕໍ່ບັນຫາຄອນເທັນທີ່ວ່າຂ່າວທີ່ວິຈານກ່ຽວກັບເລື່ອງກອງປະຊຸມສື່ມວນຊົນລາວທົ່ວປະເທດ. ສື່ມວນຊົນລາວທົ່ວປະເທດນີ້ ສື່ມວນຊົນນີ້ເປັນ ຄັນຊິເວົ້າລະເປັນອາວຸດອັນໜຶ່ງ ເປັນໄມ້ມືອັນໜຶ່ງ ເປັນທູນອັນໜຶ່ງຂອງພັກປະຊາຊົນປະຕິວັດລາວ ຊຶ່ງໄດ້ອາໄສ ແລະ ກະໄດ້ໃຊ້ເປັນປະໂຫຍດໃນການໂຄສະນາຊວນເຊື່ອຂອງພວກເພິ່ນ. ແຕ່ວ່າໃນມື້ນີ້ນີ້ ພວກເຮົາທີ່ມາເວົ້ານີ້ແມ່ນເພິ່ນມາເປີດກອງປະຊຸມຮ້ອງວ່າປະຖົມມະເລີກ. ການຈັດຕັ້ງດັ່ງກ່າວສື່ມວນຊົນລາວນີ້ ຕາມຂ່າວຂອງທ່ານ ທອງລຸນ ທີ່ຖະແຫຼງຢູ່ໃນວາລະກອງປະຊຸມນີ້ ມັນຕັ້ງມາໄດ້ 76 ປີແລ້ວເດ້. ຂ້າພະເຈົ້າກໍສົງໄສ ກໍມີຄຳຖາມຢູ່ ແຕ່ກໍມີຄຳຕອບຄືກັນ. ຕັ້ງມາໄດ້ 76 ປີແລ້ວ ຫາກໍມາປະຊຸມກັນ ເພາະວ່າປະຖົມມະເລີກເທື່ອທຳອິດ ອາດເປັນວ່າລັກສະນະໃດ. ອັນນີ້ແນ່ນອນແຫຼະ ເພິ່ນຕ້ອງມີເຫດຜົນຈຳເປັນທີ່ຈະຕ້ອງອອກມາແກ້ໂຕ ຫຼື ສ້າງສະຖານະການຂຶ້ນ ຈັດລະຄອນສາກນີ້ຂຶ້ນ ເພື່ອອະທິບາຍໂຕເອງຂອງເພິ່ນ ຫຼື ຕົວຂອງນະໂຍບາຍຂອງພັກປະຊາຊົນປະຕິວັດລາວຫັ້ນລະ. ເປັນຫຍັງວ່າສື່ມວນຊົນນີ້ເຖິງເພິ່ນປະກາດນັກປະກາດໜາ ໃຫ້ຄຳຍ້ອງຍໍສັນລະເສີນສະດຸດີເຖິງຄວາມເສຍສະຫຼະຕ່າງໆ ໃນເວລາການຕໍ່ສູ້ໃນໄລຍະປະຕິວັດຫັ້ນ ອາໄສເປັນເຄື່ອງມື ເປັນອາວຸດສຳຄັນ ສົ່ງສັນຍານ ແລະ ຕິດຕໍ່ມາຍັງປະຊາຊົນໃຫ້ເຂົ້າໃຈ ແລະ ຮູ້ແຈ້ ຮູ້ແທ້ເຫັນຈິງພຸ້ນເນາະ. ແຕ່ທີ່ຈິງແລ້ວ ບໍ່ແມ່ນຮູ້ແທ້ເຫັນຈິງດອກ ທ່ານແມ່ນກໍແພງດີ ຫຼົງກົນຂອງພັກປະຊາຊົນປະຕິວັດລາວ. ໃນວາລະກອງປະຊຸມຮ້ອງວ່າປະຖົມມະເລີກຂອງສື່ມວນຊົນລາວ ທີ່ເປີດຂຶ້ນທົ່ວປະເທດ ຄັ້ງວັນທີ 15 ເດືອນກໍລະກະດາ ປີ 2026 ນີ້ ທ່ານ ທອງລຸນ ສີສຸລິດ ເປັນປະທານຂອງ ສປປ ລາວ ທັງເປັນເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວ. ຢູ່ໃນເນື້ອໃນຄຳກ່າວໂອວາດໃນກອງປະຊຸມສຳຄັນຄັ້ງນີ້ ທ່ານເອງໃນນາມເປັນຫົວຈັກຫຼັກແຫຼ່ງ ເປັນຜູ້ນຳສຳຄັນຂອງປະເທດ ທ່ານໄດ້ກ່າວຍືດຍາວ ເລົ່າ ແລະ ກໍສະແດງບົດບາດຮັບຮູ້ການຈັດຕັ້ງທີ່ມີຊື່ວ່າສື່ມວນຊົນປະຕິວັດລາວນີ້ນະ ເພິ່ນໃຫ້ເຄຣດິດ ແລ້ວກໍ praise ອັນພາສາອັງກິດນີ້ ຍ້ອງຍໍສັນລະເສີນສຸດຂີດລະ. ບົດບາດຮັບຮູ້ການຈັດຕັ້ງອັນຮ້ອງວ່າອັນສື່ມວນຊົນ ຕື່ມໃສ່ອີກ ປະຕິວັດລາວເດ້ ຕະກີ້ເດ້ ສື່ມວນຊົນປະຕິວັດລາວ. ທ່ານເອງຮັບຮູ້ວ່າອົງກອນດັ່ງກ່າວນີ້ໄດ້ຖືກຈັດຕັ້ງຂຶ້ນເມື່ອວັນທີ 13 ເດືອນສິງຫາ ປີ 1950 ຈັດຕັ້ງມາໄດ້ 75 ປີ. ເປັນຫຍັງມາຮອດມື້ວັນທີ 15 ເດືອນກໍລະກະດາ 2026 ນີ້ ຈຶ່ງເປີດກອງປະຊຸມຂຶ້ນ? ພວກເຮົາກໍມີຄຳຕອບຄືກັນ. ທ່ານ ທອງລຸນ ມີຄຳວິຈານສະດຸດີຕ່າງໆ, ແຕ່ພວກເຮົາຕິດຕາມປະຫວັດສາດການປະຕິວັດ ແລະ ຕິດຕາມສື່ມວນຊົນລາວຂອງພັກປະຊາຊົນປະຕິວັດລາວໄດ້ຕັ້ງຂຶ້ນໃຊ້ມານີ້ ພວກເຮົາກໍຮູ້ຈັກຄືກັນ ແຕ່ຍັງນ້ອຍ. ທ່ານຄົງຜູ້ເຖົ້າຜູ້ແກ່ລຸ້ນພວກເຮົານີ້ ລູກຫຼານເອີຍ, ພວກເຮົາໄດ້ຍິນໄດ້ຟັງທຸກໆມື້ ພວກເພິ່ນນັ້ນໃຊ້ກະບອກສຽງ ອອກມາແຕ່ຊຳເໜືອພຸ້ນນະ ຮ້ອງມາທຸກໆແລງດອກ ເວົ້າ ວກເຮົາຮ້ອງວ່າກະບອກບັ້ງໄມ້ໄຜ່ຫັ້ນນາ. ລູກຫຼານຄືຊິບໍ່ຮູ້ຈັກ ແຕ່ວ່າຜູ້ເຖົ້າຜູ້ແກ່ທີ່ຍັງມີຊີວິດຢູ່ຄົງເຂົ້າໃຈ ແລະ ຮູ້ຈັກດີເດີ. ອັນນີ້ລະຄວາມສຳຄັນທີ່ພວກເຮົາຍົກຂຶ້ນມາ. ເປັນຫຍັງເພິ່ນມາປະຊຸມຕອນນີ້ນີ້? ນີ້ສຳຄັນເດ້. ພວກເຮົາມີຄຳຕອບຄືກັນ ດັ່ງທີ່ຂ້າພະເຈົ້າເວົ້າໄປແລ້ວ. ຄຳປາໄສຂອງທ່ານ ທອງລຸນ ໃນວາລະກອງປະຊຸມນີ້ ເພິ່ນໄດ້ເນັ້ນໜັກເຖິງຄວາມສຳຄັນຂອງສື່ມວນຊົນລາວ. ນີ້ມີຄວາມສຳຄັນ ປຽບສະເໝືອນ ເພິ່ນອ້າງອີງສຳຄັນເລີຍ ມັນຕິດກັນກັບພັກລັດ ຄືກັນກັບຄິງນີ້ກັບເງົາ ໝາຍຄວາມວ່າເຮົາໄປຢືນຢູ່ອັນກ້ອງຕາເວັນນັ້ນນະ ທ່ານແມ່ໂກ້ເນາະ ແພງດີ ເງົາກັບຄິງນັ້ນໜີອອກຈາກກັນບໍ່ໄດ້ ພຸ້ນເດ້ ຄວາມສຳຄັນ ຄວາມປຽບ. ແຕ່ວ່າການປຽບທຽບນີ້ແມ່ນການປຽບທຽບແບບຈິງໃຈບໍ ຫຼືການພະຍາຍາມແຕ່ງແປງສີຂຶ້ນ ເອົາຊະນະໃຈ ແລະ ລະດົມຊື່ໆ? ອັນນີ້ນີ້ ທ່ານຕັດສິນໃຈເອົາເອງເດີ. ສື່ມວນຊົນລາວນີ້ ໄດ້ຮັບໃຊ້ພັກລັດມາຕັ້ງແຕ່ມື້ເລີ່ມຕົ້ນສະໄໝປະຕິວັດ. ຕາມປະຫວັດສື່ມວນຊົນລາວຂອງທົ່ວປະເທດນີ້ ນີ້ແມ່ນຖືກຈັດຕັ້ງຂຶ້ນເພື່ອຮັບໃຊ້ຕາມແຜນຂະຫຍາຍໂຕຂອງພັກຄອມມິວນິດອິນໂດຈີນ, ຊຶ່ງມີຫວຽດນາມເໜືອ, ມີໂຮຈິມິນຢູ່ເບື້ອງຫຼັງບັງຄັບບັນຊາມາຕະຫຼອດ, ໂດຍໄດ້ນັບຖືປະຕິບັດກົດເຫຼັກເດ້ ເຂົ້າໃຈດີເດ້ ກົດເຫຼັກແມ່ນຫຍັງ? ຕາມແນວນະໂຍບາຍພັກສັງຄົມນິຍົມລັດທິຄອມມິວນິດມາຕະຫຼອດ. ທຸກການເຄື່ອນໄຫວ, ທຸກການເຜີຍແຜ່ ຈະຕ້ອງຖືກໄດ້ອະນຸຍາດຈາກຂັ້ນເທິງ ຫຼືຈາກພັກລັດເສຍກ່ອນ ຈຶ່ງນຳມາສະເໜີເຜີຍແຜ່ໃຫ້ປະຊາຊົນຮູ້ຈັກຮັບຊາບນຳເມື່ອກ່ອນ. ຖືວ່າແມ່ນກະບອກສຽງທາງການຂະຫຍາຍນະໂຍບາຍຂອງພັກປະຊາຊົນປະຕິວັດລາວໄດ້. ຢູ່ໃນລາວ, ສື່ມວນຊົນແມ່ນຮັບໃຊ້ນະໂຍບາຍຂອງຄະນະປະເທດລາວເລີ່ມຕົ້ນ ຂອງແນວລາວຮັກຊາດ. ສຸດທ້າຍມາເພິ່ນແປຊື່ມາເປັນພັກປະຊາຊົນປະຕິວັດລາວມາໂດຍຕະຫຼອດ. ນັກຂີດຂຽນທີ່ສັງກັດຢູ່ໃນການຈັດຕັ້ງນີ້, ທ່ານ ທອງລຸນ ສີສຸລິດ ໄດ້ອອກປະກາດຢ່າງຊັດເຈນວ່າ ຢ່າງມີທ່ານ ສີຊະນະ ສີສານ ຂ້າພະເຈົ້າກໍຮູ້, ທ່ານ ຄຳມາ ພົມກອງ ຂ້າພະເຈົ້າກໍຮູ້ຈັກຊື່ສຽງເພິ່ນດີ, ສອນຄຳ ຄຳພູວົງ, ວັນທະລົມ ໂຈມມາ. ທ່ານ ທອງລຸນ ສີສຸລິດ ພະຍາຍາມຍົກຍ້ອງ ລະດົມແນວຄິດສະດຸດີຄວາມເສຍສະຫຼະຂອງເຂົາເຈົ້າ ໃນຈຳນວນໜຶ່ງທີ່ປະກາດຊື່ນີ້ ໜຶ່ງໃນຈຳນວນຫຼາຍໆຄົນ ໃນໄລຍະການຕໍ່ສູ້ຄາວການປະຕິວັດ. ເຂົາເຈົ້າໄດ້ໃຊ້ປາຍປາກກາເປັນອາວຸດເດ້. ອັນນີ້ທ່ານ ທອງລຸນ ເວົ້າເອງເດີ ບໍ່ແມ່ນຂ້າພະເຈົ້າເວົ້າ. ອັນນີ້ສ້າງຄວາມນິຍົມຊົມຊອບຊອບທຳ ຊ່ວຍພັກປະຊາຊົນປະຕິວັດລາວ ຈົນສາມາດຂຶ້ນຍຶດອຳນາດໃນມື້ວັນທີ 2 ທັນວາ ປີ 1975. ຫຼັງຈາກຂຶ້ນກຳອຳນາດຮຽບຮ້ອຍແລ້ວ, ພັກປະຊາຊົນປະຕິວັດລາວບໍ່ໄດ້ໃຫ້ຄວາມສົນໃຈພິເສດຫຍັງໝົດຕໍ່ສື່ມວນຊົນລາວປະຕິວັດ, ເພາະວ່າອຸດົມການ ຄວາມໝັ້ນສັນຍາທີ່ທາງພັກປະຊາຊົນປະຕິວັດລາວໃຊ້ເຂົາເຈົ້າຫັ້ນເປັນເຄື່ອງມືປະກາດທົ່ວໂລກຫັ້ນໄວ້ຫັ້ນ. ສື່ມວນຊົນນັ້ນກໍປະກາດໃຫ້ ຄຳໝັ້ນສັນຍາອັນບໍ່ໄດ້ຖືກປະຕິບັດໃຫ້ບັນລຸຜົນເປັນຮູບປະທຳ ປະຈັກຕາ ເປັນໝາກເປັນຜົນແທ້ຈິງ ບໍ່ມີເລີຍ. ເວົ້າສະຫຼຸບແລ້ວ, ຄຳໝັ້ນສັນຍາທາງອຸດົມການເປັນພຽງເລ່ກົນຂຶ້ນປຸ້ນອຳນາດຂະຫຍາຍໂຕລະບອບສັງຄົມນິຍົມ ຊຶ່ງຕ່າງປະເທດ ຊຶ່ງມີຫວຽດນາມ ແລະ ຈີນຢູ່ເບື້ອງຫຼັງມາຕະຫຼອດ. ທ່ານ ທອງລຸນ ຍອມຮັບໃນຄຳປາໄສໃຫ້ທິດທາງກອງປະຊຸມວ່າ ດຽວນີ້ໂລກໄດ້ພັດທະນາປ່ຽນໄປຢ່າງວ່ອງໄວ, ປະຊາຊົນຕື່ນໂຕສູງ, ແຕ່ເພິ່ນລືມ ເນັ້ນຄວາມຈິງໄປວ່າ ປະຊາຊົນນັ້ນດຽວນີ້ເຂົາເຈົ້າສາມາດເຂົ້າເຖິງຂ່າວສານຂອງໂລກໄດ້ຫຼາຍຂຶ້ນຈາກທຸກແຫຼ່ງ. ເຂົາເຈົ້າສາມາດຊັ່ງຊາຄວາມຈິງ ແລະ ຄວາມເທັດ ລະຫວ່າງຂ່າວທີ່ອອກຈາກສຳນັກງານຂ່າວສານປະຕິວັດຂອງເພິ່ນນັ້ນ. ປະຊາຊົນເອງຮູ້ຈັກ ແລະ ເຂົ້າໃຈຕື່ນໂຕ ຈຶ່ງໄດ້ຕັດສິນໃຈເອງໄດ້ວ່າ ຄວາມເວົ້າທີ່ພັກລັດອອກນຳມາສະເໜີໂດຍຜ່ານສື່ສານຂອງເພິ່ນນີ້ ເປັນສື່ສານອັນຈອມປອມ ແລະ ຂີ້ຕົວະທັງໝົດ. ປະຊາຊົນຈຶ່ງໄດ້ຕັດສິນໃຈເອົາເອງວ່າອັນໃດຖືກ ອັນໃດຜິດ. ນີ້ແຫຼະແມ່ນຄວາມຈິງທີ່ກຳລັງເກີດຂຶ້ນໃນວົງການຂ່າວສານໃນສະຕະວັດທີ 21. ບຸກຄົນທີ່ສັງກັດຢູ່ໃນຂ່າວສານລາວ ເຂົາເຈົ້າເອງເບື່ອໜ່າຍອີ່ມຫຼ້າຕໍ່ນະໂຍບາຍຂີ້ຕົວະໂຄສະນາຊວນເຊື່ອ, ສ່ວນໃຫຍ່ແລ້ວແມ່ນຂີ້ຕົວະບິດເບືອນຄວາມຈິງ. ຊຶ່ງທ່ານ ທອງລຸນ ເອງເວົ້າໃນກອງປະຊຸມວ່າ ມີການບິດເບືອນຄວາມຈິງ. ແມ່ນທ່ານ ທອງລຸນ ເອງເປັນຜູ້ບິດເບືອນຄວາມຈິງ. ທ່ານເວົ້າແລ້ວກໍທ່ານອະທິບາຍຕົວເອງຢູ່ໃນຫັ້ນໝົດ. ຄວາມຜິດພາດຕ່າງໆ ແມ່ນຢູ່ໃນພັກລັດນັ້ນເອງ. ທ່ານ ທອງລຸນ ສີສຸລິດ ເປັນຫົວໜ້າ ເປັນຜູ້ນຳ. ທ່ານ ທອງລຸນ ເວົ້າວ່າບິດເບືອນ ກໍບິດເບືອນແລ້ວ. ນັ້ນລະຄວາມຂີ້ຕົວະ. ນີ້ເປັນບັນຫາເສື່ອມຄາຍເດ້ ຄວາມເຊື່ອຖືຂອງສື່ສານ ຫຼື ສັງຄົມຂອງລາວ ບໍ່ມີປະໂຫຍດຫຍັງໝົດ. ອັນນີ້ເປັນເລື່ອງສຳຄັນ. ທ່ານເອງປະກາດ ແລະ ປະນາມລະບອບເກົ່າທີ່ພວກທ່ານນັ້ນເອງສາມາດໂຄ່ນລົ້ມປັດເຂ່ຍ ກ່າວຫາຕ່າງໆນານາ ເຖິງຄວາມຜິດພາດ ຄວາມບໍ່ເປັນຈິງ. ແຕ່ທາງກັບແລ້ວ ແມ່ນພັກປະຊາຊົນປະຕິວັດລາວນັ້ນເອງ ແມ່ນທ່ານເອງເປັນຜູ້ນຳ ແຕ່ກັບມາປະຕິບັດຝ່າຝືນ ຂາຍຊາດ ຂາຍແຜ່ນດິນ ປ່ອຍໃຫ້ຕ່າງດ້າວເຂົ້າມາຝ່າຝືນອະທິປະໄຕຂອງລາວ ຜືນແຜ່ນດິນຂອງລາວເອງ ຊຶ່ງແມ່ນປະຊາຊົນສ່ວນໃຫຍ່ປັດຈຸບັນນີ້ຮູ້ຈັກ ແລະ ເຂົ້າໃຈດີ ແຕ່ເຂົາເຈົ້າເວົ້າບໍ່ໄດ້. ນີ້ແມ່ນເລື່ອງທີ່ພວກເຮົາຢາກຍົກຂຶ້ນມາເວົ້າກ່ຽວກັບເລື່ອງກອງປະຊຸມທີ່ທ່ານ ທອງລຸນ ໄດ້ຂຶ້ນກ່າວຄຳປາໄສໃຫ້ທິດທາງ. ນີ້ສຳຄັນ ອັນຂ່າວທາງໃນ ຂ່າວທາງນອກ ໃນໂລກນີ້ມີ 190 ກວ່າປະເທດ. ແຕ່ລະປະເທດເຂົາເຈົ້າມີສຳນັກງານຂ່າວສານຂອງປະຊາຊົນເອງ. ຕາມກົດຂອງສະຫະປະຊາຊາດກ່າວໄວ້ ແລະ ນັກຂ່າວນີ້ສາມາດມີ freedom ມີສິດທີ່ຈະສະເໜີຂ່າວຄວາມຈິງມາຍັງພີ່ນ້ອງປະຊາຊົນ ໂດຍທີ່ວ່າບໍ່ໄດ້ຮັບການ interfere. Interfere ໝາຍຄວາມວ່າຄວບຄຸມຈາກລັດຖະບານ ດັ່ງທີ່ເກີດຂຶ້ນຢູ່ໃນ ສປປ ລາວ, ຢູ່ໃນຈີນ, ຢູ່ໃນເກົາຫຼີເໜືອ, ຢູ່ໃນຄິວບາ, ປະເທດຕ່າງໆ ສັງຄົມນິຍົມ. ໃນຈຳນວນ 180 ປະເທດທີ່ມີນັກຂ່າວນີ້ ກໍຖືວ່າເປັນຂ່າວເອກະຊົນນີ້ ປະຈຳປີເຂົາເຈົ້າໄດ້ສຳຫຼວດວ່ານັກຂ່າວປະຕິບັດວຽກຕາມຄວາມຊື່ສັດ, ຄວາມຊື່ຕົງ, ຫຼີກລ່ຽງຄວາມບິດເບືອນ, ຂາດການຄວບຄຸມຈາກພັກລັດບໍ່. ໃນຈຳນວນ 180 ປະເທດ, ລາວຕົກຢູ່ໃນປະເທດ 100 ທີ 50 ທ່ານຜູ້ຊົມທາງບ້ານເອີຍ. ອັນນີ້ຂ້າພະເຈົ້າໄປເບິ່ງຢູ່ໃນ Google ພະແນກເຂົາເຈົ້າຮ້ອງວ່າ World Press Freedom Index ນີ້ເຂົາເຈົ້າໄປຕີລາຄາໃຫ້ຄະແນນ ໜຶ່ງ ສອງ ສາມ ທີຫ້າ. ປະເທດທີໜຶ່ງ ໝາຍຄວາມວ່າສື່ຂ່າວໜັງສືພິມເວົ້າໄດ້ຕາມສະບາຍໃຈ. ທີ່ນຳເບີຫຼາຍເທົ່າໃດ ແມ່ນສະແດງເຖິງການຄວບຄຸມຂອງລັດຮ້າຍແຮງຂຶ້ນ. ໃນຈຳນວນ 180 ປະເທດຫັ້ນ ລາວຕົກຢູ່ໃນ 150 ປະເທດ ແຕ່ກົ້ນ ແລະ ເກືອບກົ້ນບັນຊີເລີຍ. ໝາຍຄວາມວ່າການອອກຂ່າວຕ່າງໆ ຈະຕ້ອງໄດ້ຖືກກວດກາ ແລະ ນັກຂ່າວບໍ່ສາມາດທີ່ຈະສະເໜີຄວາມຈິງໄດ້ ນອກເໜືອຈາກພັກລັດ ຫຼື ຕາມນະໂຍບາຍຂອງພັກລັດ ດັ່ງທີ່ຂ້າພະເຈົ້າໄດ້ເວົ້າ. ອັນນີ້ແມ່ນຄວາມເຫັນຂອງຂ້າພະເຈົ້າ. ຖ້າທ່ານກົບແຫ່ງດີມີຫຍັງບໍ່ເພີ່ມເຕີມ? ຢາກ ຂໍເພີ່ມ ອັນນີ້ຂ້າພະເຈົ້າຊິຍົກຕົວຢ່າງດອກ ຜູ້ໃດກໍຊິເຂົ້າໃຈເບິດແຫຼະ ຜ່ານມາ. ຂ້າພະເຈົ້າຈະຂໍຍົກຕົວຢ່າງອັນນີ້ ເລື່ອງອັນນ່າ ຄະນະຜູ້ແທນລາວນີ້ນະ ມາປະຊຸມຢູ່ສະຫະປະຊາຊາດ ແຕ່ລະປີລະປີຜ່ານມາເນາະ ຜູ້ໃດກໍເຫັນ ຜູ້ໃດກໍຕິດຕາມ. ເພາະວ່າຄັນມາແຕ່ລະປີນີ້ ຍົກບັນຫາກໍເອົາແຕ່ເລື່ອງເກົ່າ ເອົາແຕ່ບັນຫາເກົ່າມາເວົ້າ. ລະຄັນວ່າຢູ່ໃນຫັ້ນ ຄະນະກຳມະການເຂົາເຈົ້າຖາມ ສະຫະປະຊາຊາດຖາມ ຖາມແນວໜຶ່ງກໍໄປຕອບແນວໜຶ່ງຢູ່ຫັ້ນ. ອັນນີ້ນີ້ເຮົາເບິ່ງຕົວຢ່າງໂລດ ເພາະວ່າຫຍັງ? ເຂົາເຈົ້າເຂົ້າໃຈ ເຂົາເຈົ້າຮູ້ຢູ່ ແຕ່ວ່າເຂົາເຈົ້າຢາກຕອບຕາມໃຈບໍ່ໄດ້. ຕອບຕາມໃຈບໍ່ໄດ້ ຕອບຕາມທີ່ເຮົາຮູ້ສຶກບໍ່ໄດ້. ເຮົາເຂົ້າໃຈໂລກພາຍນອກເປັນແນວນັ້ນ ກໍຕອບບໍ່ໄດ້. ຕ້ອງໃຫ້ຕອບໃຫ້ເວົ້າ ຄືແບບຄຳຖາມຂອງພັກລັດຫັ້ນ. ຄັນມັນຈະເວົ້າອອກຈາກຂອບອັນນີ້ແລ້ວ ແລ້ວລະເທື່ອໜ້ານີ້ ເຈົ້າບໍ່ໄດ້ມາອີກ ຫຼືຖືກຕ້ອງຕິ ບັດກັບເມືອແລ້ວ ບັດເມືອສະຫຼຸບແລ້ວຫັ້ນ. ອັນນີ້ຄືກັນ ຂ້າພະເຈົ້າເຫັນວ່າມັນບໍ່ຖືກຕ້ອງ. ທຳມະດາ ພວກຄະນະຜູ້ແທນໄປປະຊຸມນີ້ ເຂົາເຈົ້າກໍຕ້ອງຮັບຮູ້ເລື່ອງອັນນ່າ ຂ່າວສານມວນຊົນຂອງໂລກ ສະພາບໂລກເປັນແນວໃດແນວໃດ ເຂົາເຈົ້າເຂົ້າໃຈເບິດ ເຂົາເຈົ້າຮູ້ເດ້. ແຕ່ວ່າຄັນເຈົ້າເວົ້າບໍ່ເຂົ້າຢູ່ໃນຫຼັກການ ຫຼືບໍ່ນະໂຍບາຍຂອງພັກລັດຫັ້ນນະ ແມ່ນບໍ່ຖືກຕ້ອງ. ອັນນີ້ລະ ເຂົາເຈົ້າຈຶ່ງກໍຕອບຜິດຢູ່ໃນກອງປະຊຸມແຕ່ລະເທື່ອລະເທື່ອຢູ່ຫັ້ນ ລະກະບັນຫາກໍບໍ່ແກ້ຈັກເທື່ອ ບໍ່ແກ້ ແລ້ວກໍແປວ່າພັກລັດບໍ່ໃຫ້ເວົ້າ. ຄັນເວົ້າອອກມັນຜິດ ເພິ່ນບໍ່ໃຫ້ເວົ້າຢູ່ໃນຫັ້ນ ແປວ່າເຂົາເຈົ້າກໍບໍ່ມີສິດເສລີພາບໃນການອອກສຽງ ໃນການເວົ້າກັນວ່າເດ້. ເຂົາເບິ່ງແມ້ພວກທີ່ມາປະຊຸມຫັ້ນ ແລະ ແຕ່ລະປະຊຸມ ແຕ່ລະເທື່ອນີ້ມາກະມັກເວົ້າແຕ່ອັນເກົ່າ ອັນນ່າ ຢູ່ໃນຫັ້ນ ຈົນຄົນໃນອັນນ່າ ຂອງອັນນ່າ ຂ່າວສານມວນຊົນຂອງລາວ ເຂົາເຈົ້າກໍວິຈານກັນເອງ ເຂົາເຈົ້າເວົ້າກັນເອງ. ອັນນີ້ລະເຮົາຈັ່ງເວົ້າວ່າ ອັນນີ້ຖືກ ອັນນີ້ຜິດ ອັນນີ້ມີຄວາມຈິງ ເຂົາເຈົ້າຮູ້ເບິດ. ມາສະຫຼຸບແລ້ວແປວ່າມັນມີຂອບເຂດຢູ່ຫັ້ນ ແປວ່າເຈົ້າເວົ້າອອກຈາກຂອບເຂດຂອງເລື່ອງຂອງພັກລັດ ນະໂຍບາຍຂອງພັກລັດ ແມ່ນເຈົ້າເວົ້າບໍ່ໄດ້. ອັນນັ້ນຫວາ ຄັນຊິເວົ້າຕາມພວກຂ່າວສານມວນຊົນນີ້ ແມ່ນເຂົາເຈົ້າມີສິດເວົ້າເດ້ ທີ່ເຮັດອັນໃດຖືກ ຕ້ອງໃຫ້ເວົ້າຕາມສະພາບຕົວຈິງ ຫຼືວ່າສະພາບການຂອງໂລກແທ້ ເຫັນບໍ່? ມັນຢູ່ຫັ້ນ ຕາມທີ່ວ່າພວກເຂົາເຈົ້າໄດ້ຮຽນຮູ້ ແຕ່ວ່າອັນນີ້ນີ້ເວົ້າບໍ່ໄດ້ ເພາະວ່າເຂົາເຈົ້າຊິມາແຕ່ລະເທື່ອນີ້ ເຂົາເຈົ້າກໍຕ້ອງໄດ້ໄປຜ່ານປະຊຸມສະເໜີ ເຖິງວ່າຊິເອົາຫຍັງສະເໜີໄປເວົ້າໄປວ່າຢູ່ຫັ້ນ. ອັນນີ້ລະຈຶ່ງເຮັດມີການຜິດພາດ ຫຼືວ່າປະຊຸມແຕ່ລະເທື່ອນີ້ມີພວກເຂົາ ອັນນ່າ ຄົນເບິ່ງແລ້ວເຂົາເຈົ້າໂຈມຕີ ເຂົາເຈົ້າເວົ້າໃຫ້ພັກລັດ ມັນເປັນການຂີ້ຕົວະ ເວົ້າບໍ່ມີຖືກຕ້ອງຕາມສະພາບຕົວຈິງ. ອັນນີ້ເຮົາເບິ່ງຕົວຢ່າງເດ້ ຂ້າພະເຈົ້າຍົກຕົວຢ່າງ ເອົາເລື່ອງການປະຊຸມຫັ້ນລະ ທີ່ວ່າຄະນະຜູ້ແທນລາວໄປປະຊຸມສະຫະປະຊາຊາດແຕ່ລະປີ ເຮົາກໍເຫັນຢູ່ວ່າແນວໃດເນາະ. ອັນນີ້ລະ ອັນນ່າ ເອົາຕົວນີ້ລະມາຍົກຕົວຢ່າງໃຫ້ເບິ່ງວ່າມັນຖືກຕ້ອງແທ້ບໍ່ກັບທ່ານ ທອງລຸນ ຄຳປາໄສຂອງທ່ານ ທອງລຸນ ນັ້ນເວົ້າ ເຮົາເອົາມາປຽບທຽບໃສ່ກັນເບິ່ງ. ທ່ານວາລັງ ຂ້າພະເຈົ້າຢາກຝາກເພີ່ມເຕີມໃນນີ້ ອັນນີ້ແມ່ນເລື່ອງກ່ຽວກັບເລື່ອງ credibility ແມ່ນເລື່ອງຄວາມເຊື່ອຖືຈາກມະຫາຊົນ. ສື່ສານຢູ່ໃນໂລກນີ້ ຄັນຊິເວົ້າແລ້ວ ມັນຢູ່ໄດ້ຍ້ອນ credibility. Credibility ແມ່ນຄວາມເຊື່ອຖື. ຕົວຢ່າງໜັງສືພິມຂອງອາເມລິກາ New York Times ໜັງສືພິມໃຫຍ່ໆຂອງແຕ່ລະປະເທດ ແມ່ນເຂົາເຈົ້ານຳສະເໜີແຕ່ຄວາມຈິງ. ເບິ່ງທີ່ຂ້າພະເຈົ້ານຳສະຖິຕິນີ້ມາສະເໜີນີ້ ລາວນີ້ເປັນທີ 150 ໃນຈຳນວນ 180 ປະເທດທັງໝົດນີ້ ແມ່ນຕົກຢູ່ໃນຂັ້ນຕ່ຳຫຼາຍທີ່ສຸດ ກໍເນື່ອງຈາກວ່າແມ່ນການແຊກແຊງ, ການກົດຂີ່ ແລະ ການບັງຄັບຂອງພັກລັດນັ້ນເອງ. ເຖິງເປັນສື່ສັງຄົມນີ້ ແມ່ນສື່ສັງຄົມທີ່ວ່າແມ່ນຢູ່ ເມື່ອຄາວປະຕິວັດທີ່ເພິ່ນເວົ້າຫັ້ນ ຢູ່ໃນຕອນຢູ່ໃນຖ້ຳຫັ້ນ ອັນນ່າ ເວົ້າຫຍັງລະ ປະຊາຊົນກໍບໍ່ຮູ້ຈັກ ຫຍັງ ມີແຕ່ຕົວະກໍຕົວະ ແລ້ວກໍປະຊາຊົນກໍໄດ້ຫຼົງເຊື່ອ. ຜູ້ທີ່ຫຼົງເຊື່ອນີ້ ຂ້າພະເຈົ້າກໍເປັນຄະນະຢູ່ໃນສະມາຊິກຂອງສື່ມວນຊົນລາວຫັ້ນນະ ຕັ້ງແຕ່ຄັ້ງປະຕິວັດຫັ້ນນະ ເຂົາເຈົ້າກໍໄດ້ຮັບ ຖືກຄຳໝັ້ນສັນຍາວ່າຊິໃຫ້ຄວາມຢູ່ດີກິນດີ, ແຕ່ສຸດທ້າຍມາຫຼັງຈາກຂຶ້ນຍຶດກຳອຳນາດແລ້ວ ສື່ມວນຊົນລາວນີ້ປາກົດວ່າຕົກແຖວ ຫຼືວ່າຕົກຄວາມນິຍົມ ຂາດການເບິ່ງແຍງຈາກພາກລັດ. ຈົນໃນທີ່ສຸດເຂົາເຈົ້າຫາມາປະຊຸມຂຶ້ນມາວັນທີ 15 ເດືອນກໍລະກະດາ ປີ 2026 ນີ້ເອງ. ອັນນີ້ໃຫ້ສຳຄັນໃຫ້ເຂົ້າໃຈ. ຂ່າວນີ້ພວກເຮົານຳມາສະເໜີ ຢາກໃຫ້ພີ່ນ້ອງລາວຢູ່ໃນປະເທດໃຫ້ເຂົ້າໃຈ. ສື່ມວນຊົນນີ້ນະ ໃນໂລກນີ້ແມ່ນເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນລາວ ນຳສະເໜີຄວາມເປັນຈິງຊີວິດການເປັນຢູ່ປະຈຳວັນຢູ່ໃນປະເທດນັ້ນ ເປັນປາກເປັນສຽງປະຊາຊົນ. ພາກລັດຢູ່ໃນ ສປປ ລາວແລ້ວ ຖ້າສື່ມວນຊົນນຳເອົາຂ່າວຄວາມຈິງອອກມາເວົ້າແລ້ວ ແມ່ນທາງກົງກັນຂ້າມໝົດ ຫຼືກາຍເປັນຄວາມບິດເບືອນຄວາມຈິງ. ດັ່ງທ່ານທອງລຸນເພິ່ນໄດ້ຢ້ຳແລ້ວຢ້ຳອີກ ເພິ່ນວ່າສັດຈະທຳຈະຕ້ອງເໜືອກວ່າຄວາມບໍ່ເປັນຈິງ. ກໍແມ່ນແທ້. ຄວາມບໍ່ເປັນຈິງແມ່ນຫຍັງ? ກໍຍ້ອນຂີ້ຕົວະຫັ້ນແຫຼ້ວ. ສັດຈະທຳມັນຈະຄ່ອຍຟູຂຶ້ນມາ. ທ່ານເອີຍ ທ່ານເຂົ້າໃຈບໍ່ວ່າທ່ານເວົ້າຫຍັງຫັ້ນນະ? ຂ້າພະເຈົ້າຈະຂໍຊ່ວຍຕົວນັ້ນລະ. ນີ້ເປັນບັນຫາທີ່ສຳຄັນ. ຕົວຢ່າງມີບໍ່ ຢູ່ໃນ ສປປ ລາວ ປະຈຳເດືອນ ປະຈຳອາທິດ ມີນັກຂ່າວອອກມາຈັດຕັ້ງອອກມາ ມາຖະແຫຼງຂ່າວການເຄື່ອນໄຫວຕ່າງໆຂອງລັດຖະບານ, ຂ່າວຄວາມກ້າວໜ້າຂອງການພັດທະນາປະເທດ, ເສດຖະກິດໄດ້ຮັບຄວາມຊ່ວຍເຫຼືອຈາກປະເທດໃດ ປະເທດໃດ ມີບໍ່? ບໍ່ມີແມ່ນບໍ່ ທ່ານໄມໂກ ແວງດີ? ແມ່ນບໍ່ແຫຼະ. ນີ້ລະຄຳສື່ມວນຊົນ, ສື່ມວນຊົນຈະຕ້ອງນຳເອົາຂ່າວຈິງອອກມາເວົ້າ. ແຕ່ສື່ມວນຊົນຂອງລາວນີ້ພັດຕ່າງ ຢູ່ໃນກົດເຫຼັກທີ່ຂ້າພະເຈົ້າເວົ້າຫັ້ນ, ທຸກສິ່ງທຸກຢ່າງທີ່ຈະເວົ້າອອກມາ ຈະຕ້ອງນຳສະເໜີຜ່ານຂັ້ນເທິງສາກ່ອນ. ຖ້າຂັ້ນເທິງເຫັນວ່າຜິດນະໂຍບາຍ ຫຼື ຂັດກັບຄວາມນະໂຍບາຍຂອງເພິ່ນແລ້ວ, ເພິ່ນຈະບອກວ່າ ເອົາໄວ້ສາກ່ອນ, ຍັດໄວ້ກ້ອງໂຕະ. ອັນນີ້ເວົ້ານີ້ແມ່ນຂ້າພະເຈົ້າຕ້ອງຫາເລື່ອງຂຶ້ນມາເວົ້າເດ້ ທ່ານໄມໂກ ແວງດີ. ແມ່ນໄດ້ເວົ້າ ໄດ້ປາກກັບຄະນະນັກຂ່າວຫັ້ນເອງເດ້. ນັກຂ່າວຫັ້ນຊິອອກມາສຳພາດຂ່າວຕົວຈິງຫັ້ນ ຍັງໄດ້ມືດໄຟ ມອດຕາ ມອດພາບເດ້. ເອົາຄວາມຈິງອອກມາ. ຕົວຢ່າງໃໝ່ໆນີ້ ມີນັກຂ່າວອອກມາສະເໜີ ຂໍຮ້ອງໃຫ້ທາງການຂອງລາວຫັ້ນຊ່ອຍຄົນລາວທີ່ຖືກຈີນຈັບໄປຂັງຄຸກ. ຄິດເບິ່ງດູ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ, ຈີນມາຢູ່ເມືອງລາວ ສາມາດຈັບຄົນລາວໄປເຂົ້າຄຸກ. ຜິດພາດກັນ ຂັດແຍ່ງກັນກ່ຽວກັບເລື່ອງການຂຸດບໍ່ຄຳ. ອຳນາດຢູ່ໃສ? ແມ່ນໃຜເປັນຜູ້ປິດບັງ? ແມ່ນໃຜເປັນຜູ້ບິດເບືອນ? ທ່ານ ທອງລຸນ ສີສຸລິດ ເປັນຄົນບິດເບືອນເອງ, ເພິ່ນກໍຍັງບໍ່ຍອມ, ເພິ່ນຍັງບໍ່ຮູ້. ເພິ່ນປະກາດວ່າລາວໄດ້ເອກະລາດ ວັນທີ 2 ທັນວາ 1975 ບໍ່ແມ່ນນະ. ພໍ່ແມ່ພີ່ນ້ອງປະຊາຊົນລາວເອີຍ, ລາວໄດ້ເອກະລາດໃນ 1953 ປະກາດຊື່ວ່າເປັນປະເທດ ຮ້ອງວ່າພະລາຊະອານາຈັກລາວ. ລາວຖືກໂລກຮັບຮູ້ວ່າເປັນປະເທດມີເອກະລາດ ຈຶ່ງຖືກຮັບເຂົ້າເປັນສະມາຊິກສະຫະປະຊາຊາດ ແຕ່ 1955 ເປັນຕົ້ນມາ. ທ່ານ ທອງລຸນ ສີສຸລິດ ບິດເບືອນຄວາມຈິງ, ຂີ້ຕົວະ. ນີ້ລະບັນຫາຄວາມເຊື່ອຖືຈຶ່ງດີຄລາຍ ຫຼືວ່າລົດນ້ອຍຖອຍລົງ. ທ່ານ ທອງລຸນ ສີສຸລິດ ທ່ານເປັນປະທານປະເທດ, ທ່ານເປັນເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວ. ທ່ານຮູ້ບໍ່ວ່າປັດຈຸບັນນີ້ ລະບອບທີ່ທ່ານນຳພາຢູ່ນັ້ນ ເປັນລະບອບລ້າສະໄໝລ້າຫຼັງແລ້ວ, ປຽບສະເໝືອນກັນກັບມ້າທີ່ຕາຍແລ້ວ. ທ່ານຈະມາຕີແລະມາຂ້ຽນໃຫ້ມ້າລຸກແລ່ນນັ້ນ ມັນຈະລຸກແລ່ນບໍ່ໄດ້ເດັດຂາດ. ບັນຫາຕ່າງໆຈະຍິ່ງຈະເພີ່ມທະວີຍິ່ງຂຶ້ນ ຖ້າທ່ານເອງບໍ່ມີຄວາມກ້າຫານ. ທ່ານຈະຈົມຢູ່ກັບຄວາມຄິດລະບອບສັງຄົມນິຍົມອັນຖອຍຫຼັງ ແລະກະລ້າຫຼັງ ດັ່ງທີ່ທ່ານເອງໄດ້ໄປຮຽນຈົບມາຈາກສະຖາບັນສັງຄົມນິຍົມຈາກກຸງມົສກູຫັ້ນ. ທ່ານອ້າງວ່າທ່ານເປັນເພື່ອນກັບປູຕິນຫັ້ນນະ. ທ່ານເປັນໃຜກໍຕາມເດີ ລະບອບສັງຄົມນິຍົມນີ້ໃນໂລກນີ້ ເຣກເກີດ ເລື່ອງຂໍ້ມູນຕ່າງໆຫັ້ນ ໄດ້ຊີ້ໃຫ້ເຫັນແລ້ວເປັນລະບອບທີ່ລົ້ມເຫຼວ. ເທົ່ານັ້ນ ຂ້າພະເຈົ້າຢາກຂໍເວົ້າ. ທ່ານແມ່ຄູແພງດີ ມີຫຍັງບໍ່ຢາກເພີ່ມເຕີມ ຫຼືວ່າຢາກຕໍ່? ຂໍເຊີນ. ຢາກເພີ່ມໜ້ອຍໜຶ່ງເນາະ. ຢາກມາເວົ້ານີ້ ອັນນີ້ລະ ເວົ້າເລື່ອງອັນນ່າ ຄືຂ້າພະເຈົ້າກໍເຄີຍເວົ້າມາທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງ ການພັດທະນາຂອງລາວນະ ອຸປະສັກໃນການພັດທະນານີ້ ມັນບໍ່ໄປບໍ່ມາ ຫຼືວ່າມັນໄປຍາກ ມັນຂ້ອງມັນຄາຫຼາຍ ກໍຍ້ອນລະບົບການປົກຄອງ ຍ້ອນການເມືອງຫັ້ນລະ ລະບົບການປົກຄອງ ເພາະວ່າລະບົບການປົກຄອງອັນນີ້ມັນບໍ່ສອດຄ່ອງກັບປະຊາຊົນລາວ ກັບສັງຄົມລາວ ເວົ້າງ່າຍໆຊະ ເພາະວ່າມັນມີຂອບເຂດ ມັນມີຂອບເຂດຈຳກັດ ຄືທ່ານລັງເວົ້າທີ່ວ່າກົງເຫຼັກກໍວ່າແມ່ນລະ ຂອບເຫຼັກກໍວ່າແມ່ນລະ ຄວາມໝາຍວ່າຂອບເຫຼັກນີ້ອອກບໍ່ໄດ້ເດ້ ພໍ່ແມ່ພີ່ນ້ອງ ຕ້ອງໃຫ້ເວົ້າຢູ່ໃນຫັ້ນ ລະບຽບເຂົາໃສ່ຂອບເຫຼັກໄວ້ຫັ້ນ ເວົ້າງ່າຍໆລະ ຫຼືວ່າກຳປັ້ນເຫຼັກ ເຫັນບໍ່ ເຂົາເຈົ້າເວົ້າ ເຂົາເຈົ້າໃຊ້ເດ້ຢູ່ໃນຫັ້ນ ໃຫ້ເຂົ້າໃຈ ແປວ່າໜັກເດ້ ຄວາມໝາຍຂອງມັນຢູ່ຫັ້ນ ອັນນັ້ນມັນເປັນຈັ່ງຊັ້ນລະ ມັນຈຶ່ງບໍ່ໄປບໍ່ມາທາງໃດ ເພາະວ່າເຮົານີ້ບໍ່ໄດ້ໃຊ້ແບບທີ່ວ່າຄວາມຮຽກຮ້ອງຕ້ອງການ ມີເສລີພາບໃນການດ້ານແນວຄິດ ໃນການສະຕິປັນຍາ ໃຫ້ເຮົາໄດ້ເຮັດຕາມໃຈເຮົາ ເຮັດຕາມໃຈທີ່ວ່າຄວາມສາມາດເຮົາເຮັດໄດ້ຢູ່ໃນຫັ້ນ ມັນຢູ່ຫັ້ນ. ອັນນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວສຶກສາເຂົ້າໃຈນຳຮູ້ດີໆ ມັນມີອັນຕ່າງກັນ ນີ້ລະ ມັນຈຶ່ງພັດທະນາຍາກ ໄປຍາກ ເພາະວ່າມັນຂອບເຂດ ຫຼືວ່າອຳນາດຕາຍໂຕ ອຳນາດເຫຼັກ ມັນຢູ່ນຳພັກລັດຜູ້ດຽວຫັ້ນ ຄືວ່າຈັ່ງວ່ານັ້ນລະ ເພາະວ່າພັກນຳພາເດ້ ມັນຢູ່ຫັ້ນ. ເອົາ ຂ້າພະເຈົ້າກໍມີເທົ່ານັ້ນ ທ່ານບາລັງ. ໂອເຄ ທ່ານຜູ້ຊົມທີ່ຮັກແພງ, ລາຍການທີ່ທ່ານຊົມຢູ່ໃນຂະນະນີ້ ແມ່ນລາຍການຮ້ອງວ່າ ເຈາະບັນຫາຊອກຫາທາງອອກ, ນຳຂໍ້ມູນທີ່ມີເນື້ອຫາສາລະທາງປະໂຫຍດທາງດ້ານແນວຄິດ ເພື່ອຄວາມຈະເລີນ ແລະ ເພື່ອຄວາມກ້າວໜ້າຂອງຕົວເຮົາເອງ ແລະ ກໍຂອງປະເທດຊາດໃນຢູ່ ສປປ ລາວ. ມື້ນີ້ລາຍການຂອງພວກເຮົາເວລາໄດ້ໝົດລົງແລ້ວ. ພວກເຮົາຄະນະຈັດທຳຈະກັບຄືນມາພົບກັບທ່ານຜູ້ຊົມທາງບ້ານອີກໃໝ່ໃນສັບປະດາໜ້າ. ໃນມື້ນີ້ພວກເຮົາຂໍຈາກລາທຸກໆທ່ານໄປກ່ອນ. ຂໍທຸກຄົນຈົ່ງມີຄວາມສຸກສົມຫວັງ ແລະ ກໍໂຊກດີ. Goodbye ສະບາຍດີ. ພໍ້ກັນໃໝ່ໂອກາດໜ້າ ເນາະ. ເຈົ້າ. ສະບາຍດີ.